ສະບາຍດີໝູ່ເພື່ອນ, ວັນນີ້ແມ່ແສງມະນີພາໝູ່ເພື່ອນມາເບິ່ງສວນແມ່ແສງມະນີແຕ່ເຊົ້າ, ພາມາເບິ່ງໝາກບວບ. ໝາກບວບເລີ່ມໜ່ວຍຍາວແລ້ວເດີພີ່ນ້ອງເດີ, ເລີ່ມໜ່ວຍຍາວແລ້ວ. ໄດ້ສອງໜ່ວຍ, ອີກໜ່ວຍໜຶ່ງກໍຢູ່ເທິງ. ອັນນີ້ຕົ້ນກ້ວຍແມ່ແສງມະນີຫາກໍເອົາມາປູກໃໝ່ອີກ, ເປັນກ້ວຍຫອມພັນເຕ້ຍ, ໄປເອົາມາຈາກບ້ານເພື່ອນ, ເອົາມາອີກຕື່ມສີ່ໜໍ່. ອັນນີ້ກໍແມ່ນກ້ວຍນ້ຳເຕ້ຍນີ້ນະ. ແລະນີ້ກໍກ້ວຍຫອມເຕ້ຍ, ນີ້ກໍກ້ວຍຫອມເຕ້ຍ. ຕົວນີ້ຫັ້ນເອົາມາປູກແຕ່ດົນແລ້ວ, ໄດ້ເປັນ 2 ເດືອນແລ້ວນີ້, ກໍກ້ວຍຫອມເຕ້ຍຄືກັນ, ເອົາມາຈາກບ້ານເພື່ອນ. ພໍດີໄດ້ຫ້າໜໍ່ແລ້ວ, ກົກກ້ວຍແມ່ແສງມະນີ. ໃຫ້ມັນໃຫຍ່ເປັນໝາກແລ້ວ ແມ່ແສງມະນີຈະພາໝູ່ເພື່ອນມາເບິ່ງເດີ. ສະບາຍດີອີກຄັ້ງໜຶ່ງ. ເມື່ອຕະກີ້ກໍພາໝູ່ເພື່ອນໄປທ່ຽວຊົມສວນກ້ວຍຂອງແມ່ແສງມະນີມາແລ້ວເນາະ. ຕອນນີ້ແມ່ແສງມະນີກໍຈະມາເຊີນຊວນທຸກທ່ານດື່ມກາເຟພ້ອມກັນ, ເຕີມພະລັງໃຫ້ກັບຮ່າງກາຍເດີທຸກທ່ານເດີ. ເຊີນເດີທຸກທ່ານເດີ ດື່ມພ້ອມກັນເດີ. ແຊບຫຼາຍ ແຊບຫຼາຍ.